ມາລະໂກ ບົດທີ 2. ໃນວັນຕໍ່ມາ, ພະເຢຊູເຈົ້າສະເດັດກັບຄືນມາໃນເມືອງກາເປນາອຸມອີກ, ແລະ ຄົນທັງຫຼາຍຕ່າງກໍໄດ້ຍິນວ່າພະອົງພັກຢູ່ທີ່ເຮືອນ. ດັ່ງນັ້ນ, ປະຊາຊົນຢ່າງຫຼວງຫຼາຍຈຶ່ງມາເຕົ້າໂຮມກັນອັ່ງອໍຢູ່ເຕັມເຮືອນ, ຈົນບໍ່ມີບ່ອນວ່າງແມ່ນແຕ່ທີ່ປະຕູທາງເຂົ້າ. ພະອົງກຳລັງສອນພະທຳສູ່ພວກເຂົາຟັງ. ມີຄົນຈຳພວກໜຶ່ງສີ່ຄົນຫາມຄົນເປ້ຍມາຫາພະເຢຊູເຈົ້າ, ແຕ່ພວກເຂົາເຂົ້າໄປຫາພະອົງບໍ່ໄດ້ ເພາະປະຊາຊົນໜາແໜ້ນຫຼາຍ. ສະນັ້ນ, ພວກເຂົາຈຶ່ງຮື້ຫຼັງຄາ ຊື່ບ່ອນທີ່ພະອົງກຳລັງສັ່ງສອນຢູ່ນັ້ນອອກ. ຄັນຮື້ເປັນປ່ອງແລ້ວ, ພວກເຂົາກໍຢ່ອນຄົນເປ້ຍຢູ່ເທິງບ່ອນນອນຂອງລາວລົງມາ. ເມື່ອພະເຢຊູເຈົ້າເຫັນຄວາມເຊື່ອຂອງຄົນເຫຼົ່ານີ້, ພະອົງກໍຊົງກ່າວແກ່ຄົນເປ້ຍວ່າ, ລູກເອີຍ, ຄວາມຜິດບາບຂອງເຈົ້າໄດ້ຮັບການອະໄພແລ້ວ. ແຕ່ມີທຳມະຈານບາງຄົນທີ່ນັ່ງໃນທີ່ນັ້ນຄິດໃນໃຈວ່າ, ເປັນຫຍັງຄົນນີ້ຈຶ່ງບັງອາດເວົ້າໝິ່ນປະໝາດພະເຈົ້າເຊັ່ນນີ້? ມີແຕ່ພະເຈົ້າເທົ່ານັ້ນທີ່ອະໄພບາບກຳໄດ້. ພະເຢຊູເຈົ້າຮູ້ຄວາມຄິດໃນໃຈຂອງພວກເຂົາທັນທີ. ສະນັ້ນ, ພະອົງຈຶ່ງກ່າວຕໍ່ພວກເຂົາວ່າ, ເປັນຫຍັງພວກເຈົ້າຈຶ່ງຄິດເຊັ່ນນັ້ນ? ອັນໃດງ່າຍກວ່າກັນ ທີ່ຈະກ່າວແກ່ຄົນເປ້ຍວ່າ, ຄວາມຜິດບາບທັງຫຼາຍຂອງເຈົ້າໄດ້ຮັບການອະໄພແລ້ວ, ຫຼືກ່າວວ່າ, ຈົ່ງລຸກຂຶ້ນເອົາບ່ອນນອນຂອງເຈົ້າ ແລະ ຍ່າງເມືອ? ແຕ່ເຮົາຢາກໃຫ້ພວກເຈົ້າເຫັນວ່າ ບຸດມະນຸດມີສິດອຳນາດເທິງແຜ່ນດິນໂລກ ອະໄພຜິດບາບຂອງມະນຸດໄດ້. ສະນັ້ນ, ພະອົງຈຶ່ງກ່າວແກ່ຄົນເປ້ຍວ່າ, ເຮົາສັ່ງເຈົ້າໃຫ້ລຸກຂຶ້ນ, ຍົກເອົາບ່ອນນອນ ແລະ ເມືອເຮືອນຊະ. ໃນຂະນະທີ່ທຸກຄົນກຳລັງຄອຍເບິ່ງຢູ່ນັ້ນ, ຄົນເປ້ຍກໍລຸກຂຶ້ນ, ຍົກເອົາບ່ອນນອນຂອງຕົນ ແລະ ອອກຈາກເຮືອນໄປໃນທັນທີ. ປະຊາຊົນທຸກຄົນຕ່າງກໍງຶດປະຫຼາດໃຈ ແລະ ສັນລະເສີນພະເຈົ້າ ແລະ ເວົ້າວ່າ, ພວກເຮົາບໍ່ເຄີຍເຫັນເຫດການເຊັ່ນນີ້ຈັກເທື່ອ. ພະເຢຊູເຈົ້າໄດ້ກັບໄປອີກທີ່ແຄມຝັ່ງທະເລສາບຄາລີເລ. ປະຊາຊົນໝູ່ໃຫຍ່ໄດ້ມາຫາພະອົງ ແລະ ພະອົງໄດ້ສັ່ງສອນພວກເຂົາ. ຕໍ່ມາ, ເມື່ອກຳລັງຍ່າງຜ່ານໄປນັ້ນ, ພະອົງກໍເຫັນເລວີກຳລັງນັ່ງຢູ່ທີ່ດ່ານພາສີ. ເລວີເປັນລູກຊາຍຂອງອາລາຟາຍ. ພະເຢຊູເຈົ້າກ່າວແກ່ລາວວ່າ, ຈົ່ງຕິດຕາມເຮົາມາ. ແລ້ວພະອົງກໍລຸກຂຶ້ນ ແລະ ຕາມພະອົງໄປ. ຕໍ່ມາ, ພະເຢຊູເຈົ້າໄດ້ໄປຮ່ວມຮັບປະທານອາຫານຄ່ຳທີ່ເຮືອນຂອງເລວີ. ມີຄົນເກັບພາສີ ແລະ ຄົນນອກສິນທຳຫຼາຍຄົນໄດ້ຕິດຕາມພະເຢຊູເຈົ້າໄປ, ແລະ ມີບາງຄົນໃນພວກນີ້ໄດ້ຮ່ວມກິນເຂົ້າແລງກັບພະອົງ ແລະ ພວກສາວົກຂອງພະອົງ. ແຕ່ທຳມະຈານບາງຄົນທີ່ເປັນຝ່າຍຟາຣິຊາຍ ໄດ້ເຫັນພະເຢຊູເຈົ້າກຳລັງກິນເຂົ້າກັບຄົນນອກສິນທຳ ແລະ ຄົນເກັບພາສີ. ດັ່ງນັ້ນ, ພວກເຂົາຈຶ່ງຖາມພວກສາວົກຂອງພະອົງວ່າ, ເປັນຫຍັງເພິ່ນຈຶ່ງກິນເຂົ້າກັບຄົນເກັບພາສີ ແລະ ຄົນນອກສິນທຳ? ເມື່ອພະເຢຊູເຈົ້າໄດ້ຍິນພວກເຂົາເວົ້າແລ້ວ, ຈຶ່ງຕອບພວກເຂົາວ່າ, ຄົນທີ່ມີສຸຂະພາບດີບໍ່ຕ້ອງການໝໍ, ແຕ່ຄົນເຈັບຕ້ອງການໝໍ. ເຮົາບໍ່ໄດ້ມາເພື່ອເອີ້ນເອົາຄົນຊອບທຳ, ແຕ່ມາເອີ້ນເອົາຄົນທີ່ມີບາບກຳທັງຫຼາຍ. ພວກທີ່ຕິດຕາມໂຢຮັນບັບຕິສໂຕ ແລະ ພວກຟາຣິຊາຍກຳລັງຖືສິນອົດອາຫານ, ແລ້ວມີບາງຄົນມາຖາມພະເຢຊູເຈົ້າວ່າ, ເປັນຫຍັງພວກຕິດຕາມໂຢຮັນບັບຕິສໂຕ ແລະ ພວກຕິດຕາມພວກຟາຣິຊາຍຈຶ່ງຖືສິນອົດອາຫານ, ສ່ວນສາວົກຂອງທ່ານບໍ່ຖື? ພະເຢຊູເຈົ້າຕອບວ່າ, ເພື່ອນຂອງເຈົ້າບ່າວບໍ່ຕ້ອງຖືສິນອົດອາຫານ ໃນຂະນະທີ່ເຈົ້າບ່າວຍັງຢູ່ນຳພວກເຂົາ, ແຕ່ເວລານັ້ນຈະມາເຖິງ, ຄືເມື່ອເຈົ້າບ່າວຈະຕ້ອງພາກຈາກພວກເຂົາໄປ, ເມື່ອນັ້ນແຫຼະທີ່ພວກເຂົາຈະຖືສິນອົດອາຫານ. ບໍ່ມີຜູ້ໃດທີ່ໃຊ້ຜ້າໃໝ່ຕາບເສື້ອເກົ່າ. ຖ້າເຮັດຢ່າງນັ້ນ, ຜ້າໃໝ່ຈະຫົດ ແລະ ເຮັດໃຫ້ເສື້ອເກົ່າຂາດເປັນຮູໃຫຍ່ຕື່ມອີກ. ບໍ່ມີຜູ້ໃດທີ່ຖອກເຫຼົ້າອະງຸ່ນໃໝ່ໃສ່ຖົງໜັງເກົ່າ. ຖ້າເຮັດຢ່າງນັ້ນ, ເຫຼົ້າອະງຸ່ນຈະເຮັດໃຫ້ຖົງໜັງນັ້ນຂາດ ແລະ ເຫຼົ້າອະງຸ່ນກັບທັງຖົງກໍຈະເສຍໄປ. ແຕ່ເຫຼົ້າອະງຸ່ນໃໝ່ຕ້ອງໃສ່ໄວ້ໃນຖົງໜັງໃໝ່. ໃນວັນສະບາໂຕວັນໜຶ່ງ, ພະເຢຊູເຈົ້າ ແລະ ສາວົກໄດ້ຍ່າງຜ່ານທົ່ງນາ. ເມື່ອຍ່າງໄປຕາມທາງນັ້ນ, ພວກສາວົກໄດ້ເດັດເອົາຮວງເຂົ້າ. ດັ່ງນັ້ນ, ພ ພວກຟາຣິຊາຍຈຶ່ງເວົ້າຕໍ່ພະອົງວ່າ, ເປັນຫຍັງພວກສາວົກຂອງທ່ານຈຶ່ງເຮັດໃນສິ່ງທີ່ກົດບັນຍັດຂອງພວກເຮົາບໍ່ອະນຸຍາດໃຫ້ເຮັດໃນວັນຊະບາໂຕ? ພະອົງຊົງຕອບພວກເຂົາວ່າ, ພວກເຈົ້າບໍ່ເຄີຍອ່ານບໍ ສິ່ງທີ່ດາວິດ ແລະ ພວກຂອງຕົນໄດ້ເຮັດ ເມື່ອລາວຫິວເຂົ້າ ແລະ ຂັດສົນ? ໃນສະໄໝນັ້ນແມ່ນອາບີອາທາເປັນມະຫາປະໂລຫິດ. ດາວິດໄດ້ເຂົ້າໄປໃນທີ່ສະຖິດຂອງພະເຈົ້າ ແລະ ກິນເຂົ້າຈີ່ທີ່ໄດ້ຖວາຍແກ່ພະເຈົ້າ, ຊຶ່ງຕາມກົດບັນຍັດແລ້ວ ມີແຕ່ປະໂລຫິດເທົ່ານັ້ນທີ່ມີສິດກິນເຂົ້າຈີ່ນີ້ໄດ້, ນອກນັ້ນຍັງປັນໃຫ້ຄົນຂອງຕົນກິນນຳດ້ວຍ. ແລ້ວພະເຢຊູເຈົ້າກໍກ່າວແກ່ພວກເຂົາວ່າ, ວັນຊະບາໂຕຖືກຕັ້ງໄວ້ເພື່ອປະໂຫຍດອັນນຳຄວາມສຸກມາສູ່ມະນຸດ, ບໍ່ແມ່ນສ້າງມະນຸດໄວ້ເພື່ອວັນຊະບາໂຕ. ສະນັ້ນແຫຼະ, ບຸດມະນຸດຈຶ່ງເປັນອົງພະຜູ້ເປັນເຈົ້າເໜືອວັນຊະບາໂຕ.